ນີ້ໆໆ ຫັ້ນ ນີ້ໆໆ ເອີ ເພິ່ນວ່າເອົາສອງແກັດເລີຍ. ກາເຟເດ ກາເຟ ເອີ ກາເຟ. ອໍ ໄປສອນໃຫ້ລູກສູບຢາອີກແລ້ວ ນີ້ໆໆ ເອົາຢາສູບກໍເອົາຢາສູບ ສາວສັດລີເອີຍ. ເອົາ ໂດຍໆ ເອົາ ເພິ່ນໄລ່ລູກ ເພິ່ນໄລ່ເງິນ. ລືມຢາສູບເດ້ ຢາສູບ. ເອີ ເອົາ ເອີ ຈະໄດ້ສອງພໍ່ລູກນີ້ໄດ້ແລ້ວເນີ. ໂອ້ ຊິໄປປ່າແລ້ວເນີ. ຢ່າ ພໍເນາະ ເລື່ອງເຂົ້ານີ້ເຮັດຈັ່ງໃດວະ? ເບິ່ງອ້າຍ ເຮົາ ຮະ ໄປເບິ່ງຄົກ. ເອີ ໂຊກດີເດີ ເດີນທາງປອດໄພ. ຫ້າມກໍຫ້າມບໍ່ໄດ້ແລ້ວພີ່ນ້ອງເອີຍ. ສ່ວນເຂົ້ານັ້ນເບິ່ງ ເຮົາຊິແບ່ງລາວ ຊອຍນ້ອງເຮົານີ້ແຫຼະ ເປັນຜູ້ທີ່ເອົາໄປໃຫ້ເຂົາເນາະ. ຂອບໃຈ FC ຜູ້ມີນ້ຳໃຈແບ່ງປັນ ເໝືອນຟ້າບັນດານໃຫ້ສ້າງລາຍການນີ້ມາ ຊ່ວຍເຫຼືອຄົນທຸກ ຄົນຈົນ ຫຼື ຄົນດ້ອຍກວ່າ ດ້ວຍແຮງສັດທາ ບຸນນຳພາໄດ້ມາຮ່ວມທາງ. ສະບາຍດີທ່ານຜູ້ຊົມ. ປ້າ ສະບາຍດີແດ່ອ້າຍບຸນຍົງ. ໂອ້ ໄປເອົາໂຄມເນີ. ອ້າຍວາດນີ້ເພິ່ນຢູ່ພີ່ນ້ອງເອີຍ ບໍ່ເອົາໄປເພິ່ນກໍບໍ່ຍອມເດ້ ເພາະວ່າລູກເພິ່ນຢູ່ນີ້ພີ່ນ້ອງເອີຍ. ເອີ ຈັບດີໆເດີ. ພີ່ນ້ອງ ເອີ ມາເບິ່ງແລ້ວບໍ່ໄດ້ເລື່ອງພີ່ນ້ອງເອີຍ ເປັນຄົນລະແນວເລີຍເດີ. ອ້າຍຄຳນາເຝົ້າເຮືອນເດີ. ເຝົ້າເຮືອນ ເຝົ້າເຮືອນເດີ. ສົ່ງຍົງຢູ່ໃນນີ້ ບັກສົ່ງບໍ່ຢູ່ ສົ່ງຢູ່ໜ້າແວ່ນ. ເດີ ຢູ່ເຮືອນຖ້າເດີ ເບິ່ງເຮືອນຖ້າເດີ. ແນ່ປຶ້ມ ກໍຖືວ່າພີ່ນ້ອງເອີຍເນາະ ຈະໄດ້ເອົາປຶ້ມຂອງສາວລີໄປຝາກທ້ອງເນາະພີ່ນ້ອງເນາະ. ມອບໃຫ້ອ້າຍເຟືອງເດີ. ແລ້ວກໍມາໄວ້ຢູ່ເຮືອນເດີ ໄວ້ເຮືອນ ຮັກສາດີໆ ມ້ຽນດີໆ ເອົາໄວ້ສູງໆ ເພາະຢ້ານຈຸເຂົາອີຈອມ. ຈຸເຂົາອີຈອມ ເຂົາຊິອັນນັ້ນ ເພາະວ່າເປັນປຶ້ມຝາກທ້ອງ. ຮອດມື້ແລ້ວນ້ອງຊິບອກ ໄປຝາກທ້ອງນີ້ເພິ່ນບໍ່ເອົາເງິນດອກເດີ ເພິ່ນບໍ່ໄດ້ເກັບຫຍັງແຫຼະ. ພີ່ນ້ອງເອີຍເນາະ ໄປ ວ່າກັນຕອນຕໍ່ໄປພີ່ນ້ອງເນາະ. ພີ່ນ້ອງເນາະ ໂອ້ ມື້ນີ້ປາກົດການທີ່ວ່າຂີ້ເຝື້ອເລີ່ມເຕືອນສັນຍະລັກໃນການຄວາມໜາວເຂົ້າມາແລ້ວເດ້ພີ່ນ້ອງເອີຍເນາະ. ເປັນໝຶກເປັນໝຶກລະພີ່ນ້ອງເອີຍ. ຮອດໂຮງໝໍແລ້ວ ຈະໄດ້ຝາກທ້ອງໃຫ້ສາວລີແລ້ວພີ່ນ້ອງເອີຍ. ເຂົາມີອັນເອໂກບໍ່ນ້ອງຢູ່ນີ້ນະ? ເອໂກນີ້ຢູ່ນີ້ບໍ່ມີ. ຈະຝາກໄປ ເພາະວ່າ 3 ເດືອນ 3 ເດືອນ 4 ເດືອນເນາະ ບໍ່ທັນເຫັນເທື່ອເນາະ. ກະມາແນ່ນອນກ່ອນເນາະ ກະມາແນ່ນອນ ຫາໄດ້ຢູ່ອັນນັ້ນກ່ອນ ອັນນັ້ນກ່ອນເນາະ 6 ເດືອນກ່ອນຈຶ່ງໄປເອໂກ. ພີ່ນ້ອງເນາະ ຈັ່ງຊັ້ນລະ. ເອີ ໄປລີ ກຽມປຶ້ມເດ້ ຈັບໄປລະ. ເອີ ໄປ ລົງໄປ ສະໜຸກກະໄປເບິ່ງນ້ຳເນາະ. ລຽບຮ້ອຍແລ້ວເນາະ ສັກຢາເຂັມໜຶ່ງ ແລ້ວຢາຫັ້ນເບິ່ງເດີ ຊິໄດ້ແນະນຳໃຫ້ເຟືອງແຫຼະ ຄົນໃກ້ຊິດເນາະ ໃຫ້ເບິ່ງກິນມື້ໜຶ່ງຈັກຄາບ. ເອົາເປັນຕອນແລງເອົາເນາະ ກິນຕອນແລງເອົາ. ຫຼັງຈາກກິນເຂົ້າ ອັນ ກິນເຂົ້າແລງອີ່ມແລ້ວ ແລ້ວກໍເອົາໃຫ້ກິນແນວລະເມັດ. ແລ້ວກິນ ສາມແນວຢາ. ເອີ ມີສາມເຊື້ອ ເອົາແນວລະເມັດ. ແນວລະເມັດ ຖືວ່າກິນຄາບດຽວແມ່ນບໍ່? ຄາບດຽວແມ່ນ. ໂອເຄ ຖືວ່າ ຕົວຂາວນີ້ຄືວ່າຫຼາຍກວ່າ ຕົວຂາວນີ້ຈະແມ່ນ ຄືຈະແມ່ນສອງ. ບໍ່ ຕົວຂາວຫັ້ນ ມັນມີສອງຫົງເດ້ ມັນມີສອງເຊື້ອ. ມັນຄົນລະຢ່າງກໍ ຄົນລະຢ່າງເລີຍ. ອັນນັ້ນກໍຊິມອບໃຫ້ທາງສາວນົກ ແລ້ວກໍອ້າຍເຟືອງກຳກັບ ພີ່ນ້ອງເອີຍເນາະ. ໄປ ບາດນີ້ຈະວ່າເລື່ອງຊ່ອງອັນແອ່ງຫັ້ນບາດນີ້ພີ່ນ້ອງເອີຍ. ໂອ້ ບ່າວບຸນນຳຄຶດອອກ ຄຶດໄປຄຶດມາແລ້ວພີ່ນ້ອງ ບໍ່ໄຫວພີ່ນ້ອງ. ຊິບໍ່ໄປດອກພີ່ນ້ອງເອີຍ ບໍ່ຕ້ອງໄປນຳເຂົາດອກພີ່ນ້ອງ ນຳເທົ່າໃດເຂົາແຮ່ງໜີ ເມື່ອຍ ເສຍເວລາພີ່ນ້ອງເອີຍ. ພັດທະນາຢູ່ບ້ານດີກວ່າ. ເອີ ນ້ອງນົກກະ ເອີ ບໍ່ເຈັບ. ຕົວລາວ ປ່ຽນເປັນບໍ່ເຈັບ. ເອົາມາ ໄປຂຶ້ນມາ ຖືກມືຂ້ອຍເດ້ ຈ້ຳ. ໄປຊື້ນັ້ນເຂົ້າ ແລ້ວກໍວ່າຍັງເຂົ້າໄດ້ບາດນີ້ ເຂົ້າສານເດ້ ຊື້ຢູ່ອັນນ່າ ປ້ຳນ້ຳມັນອ່ອນ. ໂອ້ ເຮືອນອັນ ຂ້າມນັ້ນແຂງ ວ່າ. ເອີ ເອົາຊັ້ນ ເຮົາກໍແວ່ຊື້ອັນນັ້ນເນາະ ເຮົາແວ່ຊື້ແຕ່ຖ່ານໄຟສາຍອັນນັ້ນໃຫ້ເຂົາຫັ້ນ. ເອົາແຕ່ຖ່ານໄຟສາຍເດີ ເພາະວ່າຄ່າທີ່ເຮົາບອກຍົງມັນໄປວຽງນຳຫັ້ນນະ. ພີ່ນ້ອງ ຈັ່ງຊັ້ນເນາະ. ໄປເລືອກເອົາ ໄປເລືອກເອົາ. ເຮົາຍອມໂຕລະ ເຮົາບໍ່ຄຸ້ມລະ ເຮົາຍອມໂຕລະ. ໂຕຈະໄປ ໄປເຢີ. ອັນນ້ອຍໆຫັ້ນນະ ເທົ່ານ້ອຍໆຫັ້ນນະ ໄປເລີຍ. ປາ ໝາກກ້ວຍນີ້ໜ່ວຍເຍີກະດໍ ຕະໄລ ຕະໄລໝົ. ປາ ເຈົ້າຂອງເຈ້ຄຳເນີ ຂາຍເນີ. ຂາຍກໍຂາຍ ຈິກິນກໍກິນ. ເອີ ກິນ ໂອ້ ແນວນີ້ນະ. ປາ ເກີດມາຫາກໍເຫັນໝາກກ້ວຍໃຫຍ່. ອັນເມື່ອກໍໜຶ່ມດັດເລີຍ ໄດ້. ນ້ຳມັນເຈົ້າ ເຈົ້າ ເຈົ້າກໍນ້ຳ ນ້ຳ. ເອົາ ອີວັດ ໄປຊອກເລືອກເອົາ ອີວັດ. ໂອ້ ດີໃຈ ຍິ້ມໃສ່ກັນອີກ. ຊອກເລືອກເບິ່ງ ແມ່ດອງ. ອັນທ່ານ ອັນໄຟສາຍຢູ່ໃສ? ພີ້ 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 ມາພີ້ ອີວັດ. ໂອ້ ນີ້ ພີ້ ເອົາແບບນີ້ຢູ່ປ່າມັນຈຶ່ງປ່ຽນຖ່ານໄດ້ເນາະ. ປ່ຽນຖ່ານໄດ້. ເອົາເລືອກເລີຍ. ເອົາບໍ່? ເອົາຜູ້ລະອັນເລີຍ ແລ້ວກໍໄປເອົາຖ່ານບາດນີ້. ເອີ ໄປລູກ ໄປເອົາຖ່ານເນາະບາດນີ້ເນາະ. ແມ່ດອງ ຖ່ານຢູ່ໃສແມ່ດອງ? ເອີ ນີ້ໆໆ ຖ່ານ ນີ້ໆໆ. ເອີ ເພິ່ນວ່າເອົາສອງແກັດເລີຍ. ເອົາເລີຍ ເອົາຜູ້ລະແກັດເລີຍ. ເອີ ເນາະລູກເນາະ ເອົາສອງແກັດເນາະ. ໄປ ອອກໄປນອກບາດນີ້. ເອີ ອີວ່າແທ້ເງິນມື້ວານນີ້ ອັນເອື້ອຍອີນົກຫັ້ນລະເນາະ ເງິນນະເນາະ ເງິນເຮັດວຽກນະເນາະ. ໂທໄປທວງເອົາເດ້ພີ່ນ້ອງເອີຍ. ກາເຟເດ ກາເຟ. ເອີ ກາເຟ. ອໍ ເອົາຖົງດຽວເນາະ. ເອົາຖົງດຽວ. ເອົາເລີຍ. ໄດ້ມາຫຍັງມາຕ້ອນເດີ. ໂອ້ ນີ້ໄດ້ມາອັນໃດກໍໄດ້ຊື້ໝົດ. ເປັນລູກຄ້າທາງອື່ນບໍ່ໄດ້ຂາຍ ເຫຼືອແຕ່ໂຕເນົ່າຊິມາຂາຍໃຫ້ເຮົາ. ບັດອອກໄປແລ້ວ ເອົາ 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 ເອົາ. ເຮີ້ຍ ມາໄລ່ເງິນກ່ອນ ມາໄລ່ເງິນກ່ອນ. ເຮົາບໍ່ໄດ້ກິນຂອງເຂົາເດ້ ເຂົາກິນຂອງເຮົາ. ບັດຂອງເຂົາມີລາຄາຂະໜາດ ກໍຄື ເອີ ກໍຄືເບິ່ງເຂົາໄປຂາຍນະ ໂຕດີນີ້ເຂົາຂາຍໝົດ. ເຫຼືອໂຕເນົ່າເຂົາບໍ່ຊື້ ຈະມາຂາຍໃຫ້ເຮົາ. ກໍຍັງມື້ນັ້ນກໍເລືອກໂຕເນົ່າແຫຼະ ວັນນີ້ຂ້ອຍບໍ່ເອົາ. ນີ້ ແມ່ເອົາຊ່ວຍ 120,000. ເອີ ຍົກລູກ ເອົາຫຍັງຕື່ມແດ່ ເອົາຫຍັງຕື່ມ ຂະໜົມເອົາບໍ່? 30. ເອົາໄປ ເອົາຂະໜົມໄປ. ເອົາຢາສູບ ເອົາຢາສູບ. ເອີ ເອົາຂະໜົມເອົາລູກ. ໂອ້ຍ ໄປສອນໃຫ້ລູກສູບຢາອີກແລ້ວ ນີ້ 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 ນີ້. ເອົາຢາສູບກໍເອົາຢາສູບພຸ້ນ ສາວສັດລີເອີຍ. ເອົາ ໂດຍໆ ເອົາ ເພິ່ນໄລ່ລູກ ເພິ່ນໄລ່ເງິນ. ດື່ມຢາສູບເດ້. ຢາສູບ. ເອີ ເອົາ ມັນນັ້ນຊື້ຕຸດໜຶ່ງໝົດແລ້ວ. ຢ່າ ອັນ ເອົາໂຕນີ້ເນີ. ເອົາຈັກອັນ? ສອງ. ສອງ. 133 ບວກ 10,000 143,000. ເອົາໃສ່ນຳກັນ. ເອີ ນ້ອງ ເອົາໂທລະສັບມາ ອ້າຍໂອນເງິນໄປ. ຊິກິນເດ້. ໂອ້ ຊິກິນປາ ຊິກິນປາ ເອົາໄປກິນຢູ່ໃນໄປ ເອົາໄປຢູ່ ໂອ້ ຍ ຢູ່ໃນໄປ. ວ່າຊິນຳໄປເບິ່ງຄືຊິບໍ່ລອດລະ. ຊິກິນປາ. ໂອ້ ຄັກແລ້ວເນາະ ບັດນີ້ເນາະ. ເອີ ຄັກ ແລ້ວ. ໂອເຄ ຖືກເທົ່າໃດແມ່ນ້ອງ? 143,000. 143,000 143,000. ໂອເຄ ໂອນເງິນໃຫ້ ຖືກອັນ ເບິ່ງໄປລະດູແລເບິ່ງເດີ. ດູແລເບິ່ງອັນນ້ອງໃຫ້ດີໆ. ຫ້າມກໍຫ້າມບໍ່ໄດ້ລະ. ແມ່ນລະ ເອີ ໄປເກືອຍຸງ. ນີ້ເຂົາມັກອັນນັ້ນນະ. ແສນເທົ່າໃດເກາະ? 43,000. ໂອເຄ ຂອບໃຈ. ໄປ ເອົາແມ່ມາກວນແມ່ດອງກິນ. ເອີ ເອົາເລີຍ ກິນໜ່ວຍໜຶ່ງແລ້ວ. ໂອ້ ບັກ ໄປເບິ່ງສວນບັກເດືອຍເປັນແຕ່ໝາກຢູ່ເທິງ. ໂອ້ ຂາດທຶນຄັກເລີຍ. ອ້າວ ແກະໝາກເດືອຍກໍເປັນແຕ່ຢູ່ເທິງກໍໝາກນະ. ຢູ່ລຸ່ມບໍ່ເປັນ. ໂອ້ ມັນບໍ່ຂຶ້ນມັນຕົ້ນ ວ່າຫຍອກເນາະ. ເປັນຢູ່ລຸ່ມແດດ ເປັນຢູ່ແຕ່ເທິງແດດເລື້ອຍເລີຍ. ໂອ້ ແບບວ່າງ່ານ້ອຍບໍ່ເປັນເນາະ. ໄປຂຶ້ນລົດ. ໂອເຄ ໄດ້ແລ້ວເນາະ ໄດ້ແລ້ວເນາະລູກເນາະ. ເອົາຂຶ້ນເລີຍ ໄດ້ແລ້ວຕິ ໄດ້ແລ້ວເນາະ. ໂອ້ ຍັງນ້ຳມັນບາດນີ້ ເອົານ້ຳມັນໄປໄດ້. ເອົາຂຶ້ນເລີຍ. ບໍ່ ເຮົາໄປຊື້ພຸ້ນເນາະ. ໄປຂຶ້ນເລີຍ. ຕ້ອງມີບາງຢ່າງທີ່ຍັງຂາດ ແຕ່ກໍໝາຍໄດ້. ນັ່ງດີໆ ລູກເດີ. ເອີຍ ພີ່ນ້ອງເອີຍເນາະ. ບາດນີ້ຍັງໄປ ຍັງນ້ຳມັນນະອ້າຍເນາະ ນ້ຳມັນແລ້ວກັບເຂົ້າ ພີ່ນ້ອງເອີຍ. ໄປ ວ່າກັນຕໍ່ໄປບາດນີ້. ພີ່ນ້ອງເອີຍເນາະ ກໍຖືວ່າຍົກເຂົ້າເປັນທີ່ຮຽບຮ້ອຍແລ້ວ. ຍັງອ້າຍ ຍັງນ້ຳມັນເນາະ. ໄປ ອັນ ລຸງ ເອົານ້ຳມັນເດ້ ເອົາເຕັມຫັ້ນເລີຍ. ນີ້ໄປໃສ່ຕິດນ້ຳມັນ ໃສ່ລົດຈັກແດ່ ໃສ່ອັນນັ້ນແດ່ ນ້ຳມັນແອັດຊັງ ແລ້ວລວມເຂົ້າເລີຍ ຖືກກໍໄດ້. ເຕັມເລີຍເນາະ. ໂດຍ ເຕັມເລີຍ. ເຂົ້າກິນກະຊື້ສຳເລັດ ຖ່ານໄຟສາຍ ຖ່ານຍົງ ຖ່ານໄຟສາຍ ກາເຟ ຖ່ານວາດ ສຳເລັດ ພີ່ນ້ອງເອີຍ. ໄປບໍ່ໄດ້ແລ້ວ ເມື່ອຍແລ້ວ ຄ້ານຂຶ້ນພູແລ້ວ ມັນຊິຕາຍກ່ອນຈະໄດ້ຄລິບຫັ້ນແຫຼະເນາະ ໄອ້ວາດ. ຂຶ້ນພູ ຂຶ້ນພູເດີ ໜຶ່ງ ເລີ່ມ 8 ໂມງ 8 9 10 11 12 1 6 ຊົ່ວໂມງ ຂຶ້ນພູ ຂຶ້ນພູຈາກອັນທີ່ວ່າເຮົາໃກ້ອັນນັ້ນນະ ໃກ້ອັນຕາດຫັ້ນນະ ພີ່ນ້ອງເອີຍເນາະ. ກໍແປວ່າຂຶ້ນພູຫັ້ນ 160,000 ບວກກັບນັ້ນໂລ 15 ເນາະ 16 ເນາະ. ລ້ານຫົກ 8 16 ລ້ານຫົກ ລ້ານຫົກມັນເປັນລ້ານເຈັດກັບ 60 ພັນ. ລ້ານ ນີ້ຄືເສົາ ເສົາແພງນີ້ ມັນຫຼາຍນີ້ ບໍ່ລົງ. ຊິເຂົ້າປ່າຕື່ມບໍ່ຕ້ອງເຂົ້າແລ້ວ ເອົາໄປເດ້ ຄືວ່າຈຸກເຈົ້າ ຄືວ່າຈຸກຢູ່. ໄປຟັກທອງມາ ຖືຢູ່ 1,760,000 ເນາະ. 1 ລ້ານ 7 ແສນ 1 ລ້ານ 1 ລ້ານ 7 1,760,000 60 ພັນ ໜ່ວຍສິບ ຮ້ອຍ ພັນ ໝື່ນ ແສນ ລ້ານ. ໂອເຄ ຂອບໃຈເດີ ໄປແລ້ວເນາະ. ໄປ ບາດນີ້ ແຕ່ວ່າໂອນໃຫ້ແລ້ວເນາະ. ໂດຍ ອັນທາງນັ້ນໄດ້ໂອນໃຫ້ຊ່າງລະ ເພິ່ນຊິມາຈ່າຍໃຫ້ ມື້ແລງນີ້ເພິ່ນກໍຊິມາແລ້ວແຫຼະ. ໄປພີ່ນ້ອງ ເອົາທາງໃດ ແລ້ວມື້ນີ້ນີ້ ພີ່ນ້ອງເອີຍ ເດີນທາງຕໍ່ເນາະ ພີ່ນ້ອງເນາະ ບາດນີ້. ຈະໄດ້ສອງພໍ່ລູກນີ້ໄດ້ແລ້ວເນີ. ໂອ້ ຊິໄປປ່າແລ້ວເນີ. ຢ່າ ພໍນອນເລື່ອງເຂົ້ານີ້ຊະໄດ້ວະ. ເບິ່ງອ້າຍ ເຮົາ ຮະ ໄປເບິ່ງຄົກ. ໄປມັນໜັກ. ນີ້ເກີບຜູ້ໃດນີ້ ຖືເດີ. ເກີບເພິ່ນສອງອັນ. ວ່າເບິ່ງ ນີ້ເຂົາເລີ່ມເຮັດສວນໝາກໂມໝົດແລ້ວ ອ້ອມຂ້າງນີ້. ໂຊກດີເດີ ເດີນທາງປອດໄພ. ຫ້າມກໍຫ້າມບໍ່ໄດ້ແລ້ວພີ່ນ້ອງເອີຍ. ສ່ວນເຂົານັ້ນເບິ່ງ ເຮົາຊິແບ່ງລາວ ສອງອ້າຍນ້ອງເຮົານີ້ແຫຼະ ເປັນຜູ້ທີ່ເອົາໄປໃຫ້ເຂົາເນາະ. ຖືວ່າຈັ່ງຊັ້ນພີ່ນ້ອງ ຖືວ່າຄລິບນີ້ບ່າວບຸນນຳຂໍອະນຸຍາດຈົບຄລິບກັນພຽງສ່ຳນີ້ກ່ອນພີ່ນ້ອງເອີຍເນາະ ແລ້ວກໍພົບກັນໃໝ່ໃນຄລິບຕໍ່ໄປເດີ. ຄລິບນີ້ບ່າວບຸນນຳຂໍກ່າວຄຳວ່າ ສະບາຍດີ.